ລ່ອງເຮືອແມ່ນ້ຳຂອງຈາກຫ້ວຍຊາຍ ແຂວງບໍ່ແກ້ວ ໄປຫາທີ່ນະຄອນຫຼວງວຽງຈັນ. ມື້ນີ້ເປັນມື້ທີຫ້າ ໂດຍສະເພາະຄລິບນີ້ເຮົາຈະລ່ອງໄປຂ້າມເຂື່ອນແມ່ນ້ຳຂອງ ຫຼືວ່າເຂື່ອນໄຊຍະບູລີ ໄປເບິ່ງໄປຊົມບັນຍາກາດນຳກັນວ່າຈະເປັນຈັ່ງໃດພີ່ນ້ອງ. ຢູ່ກັບອຸ່ນໃຈເປັນມື້ທີຫ້າພີ່ນ້ອງ ກັບການລ່ອງເຮືອແມ່ນ້ຳຂອງຈາກຫ້ວຍຊາຍ ຫຼືວ່າແຂວງບໍ່ແກ້ວ ໄປຫາທີ່ນະຄອນຫຼວງວຽງຈັນ. ຕອນນີ້ອຸ່ນໃຈຢູ່ທີ່ແຄມຂອງຫຼວງພະບາງນັ້ນເອງ ກຳລັງຈະຂຶ້ນເຮືອ ແລ້ວກະລ່ອງໄປຕໍ່ພີ່ນ້ອງ. ໄປເບິ່ງໄປຊົມບັນຍາກາດມື້ນີ້ ໂດຍສະເພາະມື້ນີ້ເຮົາຈະໄດ້ຂ້າມເຂື່ອນໄຊຍະບູລີຢູ່ທີ່ນ້ຳຂອງ ວ່າຈະມີບັນຍາກາດຈັ່ງໃດ ແລ້ວກະຈະຍາກຈະງ່າຍສ່ຳໃດໃນການຂ້າມເຂື່ອນ. ກະລອງໄປເບິ່ງໄປຊົມວ່າບັນຍາກາດຈາກນີ້ໄປຈະແຕກຕ່າງກັບທາງເໜືອເປັນແນວໃດເນາະພີ່ນ້ອງເນາະ. ມື້ນີ້ຕອນເຊົ້າເຮົາກະໄດ້ຫ້າງຫາກະກຽມ ແລ້ວກະຊື້ເຄື່ອງກິນ ອາຫານສົດ ອາຫານແຫ້ງໄປເພີ່ມ ເພາະວ່າອອກຈາກນີ້ໄປຫານະຄອນຫຼວງວຽງຈັນ ກໍຈະໃຊ້ເວລາອີກຕື່ມປະມານ 4 ວັນ. ເລີ່ມອອກຈາກທ່າເຮືອແລ້ວພີ່ນ້ອງ, ຕອນນີ້ເຮົາກຳລັງຈະອອກເດີນທາງໄປແລ້ວ. ນ້ຳບໍ່ໄຫຼປານໃດເຂດນີ້, ໂດຍສະເພາະອອກຈາກນີ້ໄປຫາເຂື່ອນໄຊຍະບູລີ, ເຂື່ອນແມ່ນ້ຳຂອງ, ນ້ຳຈະບໍ່ໄຫຼ ເພາະວ່າມັນຈະຍຶ່ງມາຈາກເຂື່ອນ. ແລ້ວກໍໄປເບິ່ງບັນຍາກາດວ່າຈະເປັນຈັ່ງໃດ ແລະ ຈະໃຊ້ເວລາຫຼາຍປານໃດໃນການໄປຮອດເຂື່ອນ. ມື້ນີ້ເຮົາອອກເຊົ້າໜ້ອຍໜຶ່ງ ເພາະວ່າອາດຈະເປັນການເດີນທາງໄກພໍສົມຄວນ, ອາດຈະໃຊ້ເວລາຫຼາຍຊົ່ວໂມງພໍສົມຄວນ ເພາະວ່າອອກຈາກນີ້ໄປຫາເຂື່ອນ ຕາມທີ່ກັບຕັນເພິ່ນບອກນີ້ ອາດຈະໃຊ້ເວລາເຖິງ 4 ຊົ່ວໂມງ, ບາງທີອາດຈະເຖິງ 4 ຊົ່ວໂມງ. ຫຼັງຈາກນັ້ນກໍບໍ່ຮູ້ວ່າຈະໃຊ້ເວລາຫຼາຍປານໃດໃນການຂ້າມເຂື່ອນ. ນ້ຳຢູ່ໜ້າເຂື່ອນ, ເຂດນີ້ກໍຍັງເປັນໜ້າເຂື່ອນຫັ້ນແຫຼະພີ່ນ້ອງ. ຈະເປັນຈັ່ງຊີ້ເລີຍ, ບໍ່ຄືຜ່ານມາ 2-3 ວັນທີ່ເຮົາລ່ອງຈາກຫ້ວຍຊາຍມາ. ນ້ຳຈະໄຫຼແບບເປັນຕາມທຳມະຊາດຂອງສາຍນ້ຳ, ແຕ່ວ່າຕອນນີ້ນ້ຳຈະຍຶ່ງ, ສະນັ້ນເຮືອເຮົາກໍຈະເລັ່ງຄວາມໄວຂຶ້ນຕື່ມ. ເຮົາຈະພະຍາຍາມເລັ່ງເຄື່ອງໃຫ້ໄປຮອດເຂື່ອນໃຫ້ໄວທີ່ສຸດ. ຕອນນີ້ກໍຍັງຢູ່ເຂດຫຼວງພະບາງ, ຍັງບໍ່ທັນອອກຈາກເຂດຫຼວງພະບາງ. ຮູ້ສຶກວ່າເຮືອເລັ່ງແຮງຂຶ້ນ, ຈັກເຮືອນີ້ເລັ່ງແຮງຂຶ້ນກວ່າ 2-3 ວັນກ່ອນ, ແຕ່ວ່າເຮືອກໍຍັງໄປບໍ່ໄວປານໃດພີ່ນ້ອງ. ມາເຂດນີ້ກໍຍັງບໍ່ອອກຈາກເມືອງຫຼວງພະບາງ. ທາງຊ້າຍມືຈະເປັນເດີ່ນກອບ ແລະ ຂວາມືນີ້ເປັນຜາຕັດແກ້ ພູຜາຕັດແກ້. ກະຖືວ່າຍັງຢູ່ໃນຂອບເຂດຫຼວງພະບາງຢູ່. ອາກາດຕອນເຊົ້າແບບນີ້ຮູ້ສຶກວ່າເຢັນຈ້ອຍໆ ພີ່ນ້ອງ. ຂໍອະນຸຍາດກິນກາເຟຈັກຈອກກ່ອນເນາະ. ມາກອງກັນຢູ່ທາງໜ້າພີ້ເໝິດ ກອງກັນຢູ່ທາງໜ້າໝົດ. ພາກັນມາເບິ່ງວິວພີ່ນ້ອງ ເບິ່ງວິວ. ມື້ນີ້ອາກາດຖືວ່າປອດໂປ່ງແຈ່ມໃສດີ. ແດດອອກມາແຕ່ເຊົ້າມື້ນີ້ ເພາະວ່າ 3-4 ວັນທີ່ເຮົາລ່ອງມາຈາກຫ້ວຍຊາຍ ບໍ່ມີແດດ, ແຕ່ວ່າມື້ນີ້ແດດເລີ່ມອອກມາແລ້ວ. ເບິ່ງພູເຂດນີ້ກະສູງພີ່ນ້ອງ, ພູສູງ. ແລ້ວນ້ຳນີ້ກະສູງເຊັ່ນກັນ, ຈະບໍ່ເຫັນຫີນ ແລ້ວກະເຫັນນ້ຳໄຫຼແບບແຮງໆ ເປັນຫາດເປັນແກ້ງ ບໍ່ມີລະພີ່ນ້ອງ. ແຕ່ເຮືອເຮົາເລັ່ງຈຳສະປີດເລີຍ. ໂອ້ ພູງາມຫຼາຍ, ພູງາມຫຼາຍເຂດນີ້. ເບິ່ງໄປພຸ້ນຢູ່ໄກໆ, ແຕ່ວ່າແມ່ນ້ຳນີ້ກວ້າງພີ່ນ້ອງເອີຍ, ກວ້າງ ເພາະວ່ານ້ຳຍຶ່ງຂຶ້ນມາແລ້ວກະກວ້າງ. ເຂດນີ້ແຕ່ກ່ອນຫັ້ນມີບ້ານຫຼາຍຢູ່ ຢູ່ຕິດໆແຄມນ້ຳ, ແຕ່ວ່າຕອນນີ້ເພິ່ນກະຍ້າຍຂຶ້ນໄປສູງ. ພູນີ້ງາມຫຼາຍເນາະ, ພູງາມຫຼາຍ. ສັງເກດເຫັນວ່າຢູ່ຕາມພູຜາພູເຂົານີ້ ຍັງມີຕົ້ນໄມ້ຫຼາຍຢູ່, ແຕ່ກະເປັນຕົ້ນໄມ້ທີ່ວ່າຫ່ຽວແຫ້ງ ບໍ່ມີໃບ. ໄມ້ບໍ່ມີສີຂຽວ ເພາະວ່າຊ່ວງນີ້ແຫ້ງແລ້ງຫຼາຍ ບໍ່ວ່າຢູ່ໃສກໍເຊັ່ນກັນພີ່ນ້ອງ. ແຕ່ວ່າກ່ອນໜ້ານີ້ 2-3 ວັນທີ່ເຮົາຜ່ານມາ ສ່ວນຫຼາຍພູຈະເປັນພູຫົວໂລ້ນ ທີ່ວ່າເພິ່ນຖາງປ່າເຮັດໄຮ່ ແຕ່ເຂດນີ້ຍັງມີປ່າໄມ້ຢູ່. ງົວຄວາຍກໍລົງມາພີ່ນ້ອງເອີຍ ລົງມາເລາະຫຼິ້ນນ້ຳ ເບິ່ງແຕ່ແຄມນ້ຳພີ່ນ້ອງ ເບິ່ງແຕ່ແຄມນ້ຳ ຖືວ່າກ້ຽງເລີຍ ເພາະວ່າງົວຄວາຍນີ້ອາໄສຢູ່ເຂດນີ້. ເມື່ອກີ້ຫາກະເວົ້າໄປວ່າບໍ່ມີພູຫົວໂລ້ນພີ່ນ້ອງ ມາເຂດນີ້ສັງເກດເບິ່ງພູພຸ້ນ ເພິ່ນກະຕັດໄມ້ຖາງປ່າເຮັດໄຮ່ເຮັດສວນ. ເຂດນີ້ຂວາມືນີ້ແຕ່ກ່ອນເປັນໝູ່ບ້ານ ໝູ່ບ້ານ ຕອນນີ້ຖືວ່າຍ້າຍອອກໄປເປັນທີ່ຮຽບຮ້ອຍ ກະຍ້າຍອອກໄປຕັ້ງແຕ່ເຂື່ອນສຳເລັດພຸ້ນລະ ເຂື່ອນໄຊຍະບູລີ ກະຖືວ່າສຳເລັດມາຫຼາຍປີລະ ເປີດໃຊ້ງານມາຫຼາຍປີແລ້ວພີ່ນ້ອງ. ແຕ່ຄັ້ງນີ້ເປັນຄັ້ງແລກທີ່ອຸ່ນໃຈຊິນັ່ງເຮືອໄປຂ້າມເຂື່ອນ ແຕ່ວ່າກ່ອນເຂື່ອນເຄີຍໄປເລື້ອຍໆຢູ່ ຫຼັງຈາກມີເຂື່ອນແລ້ວກະບໍ່ເຄີຍໄປ ຈົນມາຮອດຄັ້ງນີ້ລະ. ສັງເກດເບິ່ງໝູ່ບ້ານນີ້ຈະມີຄວາມແຕກຕ່າງກັນກັບ 2-3 ວັນທີ່ເຮົາລ່ອງມາຢູ່ທາງເໜືອ. ສ່ວນໃຫຍ່ຈະເປັນໝູ່ບ້ານທີ່ວ່າ ຢາກວ່າໃຫຍ່ກ່ອນ ແລ້ວກະຈະເປັນຄ້າຍໆຄືກັບວ່າມີວັດທຸກໆບ້ານພີ່ນ້ອງ. ສັງເກດເບິ່ງວ່າຫຼາຍບ້ານທີ່ຜ່ານມາເຫັນມີວັດວາອາຮາມ ກະໝາຍຄວາມວ່າເປັນຊາວພຸດ. ແລ້ວບ້ານທີ່ເຮົາແວ່ຜ່ານມາຢູ່ທາງເໜືອ ສ່ວນໃຫຍ່ທີ່ວ່າເຮົາເຫັນຢູ່ແຄມນ້ຳຈະເປັນບ້ານຊົນເຜົ່າ ບໍ່ວ່າຈະເປັນຊົນເຜົ່າຂະມຸ ຫຼືວ່າຊົນເຜົ່າມົ້ງ ທີ່ວ່າບໍ່ໄດ້ແມ່ນຊາວພຸດ. ບ້ານ ໜ້າຈະເປັນບ້ານເກົ່າແກ່ ສັງເກດເບິ່ງຕົ້ນໄມ້ ຕົ້ນໝາກພ້າວພີ່ນ້ອງ ກະມີຫຼາຍບ້ານອອກຈາກນີ້ໄປ ແຕ່ວ່າທຸກໆບ້ານນີ້ຕາມສັງເກດຜ່ານມາ ຈະເປັນບ້ານທີ່ມີໄຟຟ້າ ແລ້ວກະມີເສັ້ນທາງ ເສັ້ນທາງນີ້ກະເປັນເສັ້ນທາງດິນແດງຢູ່ ແລ້ວກະມີໄຟຟ້າພ້ອມ. ພູເຂົາໜ່ວຍໃດນີ້ພີ່ນ້ອງເອີຍ ພູຜາພູເຂົາສູງຊັນເລີຍເນາະ. ໂອ້ ງາມໆ ສີນ້ຳນີ້ແຕກຕ່າງກັນຫຼາຍພີ່ນ້ອງ ສີນ້ຳຢູ່ທາງເໜືອກັບມາເຂດນີ້ ມາເຂດນີ້ນ້ຳໃສເລີຍ ຢູ່ທາງເໜືອພຸ້ນນ້ຳຍັງອອກເປັນຂຸ່ນໆຢູ່ ອັນນີ້ນ້ຳໃສເລີຍ ແຕ່ວ່ານ້ຳບໍ່ໄຫຼ ສະນັ້ນເຮືອເຮົາກະທຳງານໜັກຂຶ້ນພີ່ນ້ອງ. ໂອ້ ເບິ່ງພູໜ່ວຍນັ້ນ ຢູ່ທາງຫຼັງພຸ້ນພີ່ນ້ອງເອີຍ ສູງດີພູ ແລ້ວປ່າເຂດນີ້ກະສັງເກດວ່າອຸດົມສົມບູນດີ. ປ່າໄມ້ສ່ວນໃຫຍ່ນີ້ ຕົ້ນໄມ້ກະຍັງເປັນຕົ້ນໄມ້ໃຫຍ່ ແລ້ວກະເປັນປ່າ ຖືວ່າຍັງອຸດົມສົມບູນ. ຖ້າເປັນຊ່ວງລະດູຝົນ ອາດຈະຂຽວງາມພໍສົມຄວນເຂດນີ້. ວ້າວ ກະຖືວ່າປົກປັກຮັກສາໄດ້ດີ. ເທົ່າທີ່ຈຳໄດ້ ເຂດນີ້ຈະໃກ້ໆກັບທ່າເດື່ອ ແລ້ວກະປາກຄອນ. ໂອ້ ມີນ້ຳຕົກພ້ອມພີ່ນ້ອງ ມີນ້ຳຕົກ ນ້ຳຕົກຕາດ ຕິດແຄມຂອງເລີຍ ຕົກມາໃສ່ແມ່ນ້ຳຂອງ ກະຖືວ່າສຸດຍອດ ອຸດົມສົມບູນດີເຂດນີ້. ແຕ່ກ່ອນ ກ່ອນຈະມີຂົວຢູ່ທາງໜ້າ ເພາະວ່າທາງໜ້າຈະມີຂົວຂ້າມແມ່ນ້ຳຂອງ ລະຫວ່າງທາງປາກຄອນ ຂ້າມໄປທາງທ່າເດື່ອ ແຕ່ກີ້ຈະຂ້າມບັກໂດຍສະເພາະເລີຍ. ເຂດນີ້ໜ້າຈະເປັນທ່າເດື່ອບໍ? ໜ້າຈະແມ່ນທ່າເດື່ອຝັ່ງນີ້ ເທົ່າທີ່ຈຳໄດ້ເນາະ. ກ່ອນຈະມີຂົວ ແລ້ວກະກ່ອນຈະມີເຂື່ອນໄຊຍະບູລີ ເຂດທາງໜ້າຈະເປັນ ເອີ້ນວ່າທ່າເດື່ອ. ເພາະວ່າກ່ອນໜ້ານັ້ນ ສະໄໝແຕ່ກ່ອນ ອຸ່ນໃຈເຄີຍມາ ແລ້ວກະຂ້າມເຮືອພີ່ນ້ອງ ຫຼາຍປີກ່ອນລະ ຫຼາຍປີຜ່ານມາລະ ຂ້າມເຮືອລະຫວ່າງປາກຄອນ ຂ້າມໄປທາງທ່າເດື່ອຟາກນັ້ນ ກ່ອນຈະໄປຮອດໄຊຍະບູລີ. ຕັ້ງແຕ່ລ່ອງມາໄດ້ 4-5 ວັນ ວັນທີ 5 ມື້ນີ້ແລ້ວພີ່ນ້ອງ ເປັນມື້ທີ 5 ຍັງບໍ່ທັນເຫັນທົ່ງພຽງ ປັນພູເບິດເນາະ. ທີ່ເຫັນຢູ່ທາງໜ້າພຸ້ນເປັນຂົວຂ້າມແມ່ນ້ຳຂອງຈຸດນີ້. ແຕ່ກ່ອນ ກະຄືອຸ່ນໃຈເວົ້າໄປ ແຕ່ກ່ອນຈະຂ້າມບັກຢ່າງດຽວ ຂ້າມບັກລະຫວ່າງປາກຄອນຫາທ່າເດື່ອ ເພາະວ່າປາກຄອນຢູ່ຊ້າຍມື ທ່າເດື່ອຢູ່ຂວາມື ແລ້ວກະຂ້າມໄປມາຫາສູ່ກັນ. ກ່ອນຈະໄປຮອດໄຊຍະບູລີ ຖ້າອອກຈາກຫຼວງພະບາງມາກໍຈະມາຜ່ານເມືອງນານ ແລ້ວກໍຂ້າມຂົວນີ້ໄປ ໄປຫາທີ່ແຂວງໄຊຍະບູລີນັ້ນເອງພີ່ນ້ອງ ໄປຫາເມືອງໄຊຍະບູລີ ກໍໃຊ້ຂົວນີ້ແຫຼະ ຂ້າມນ້ຳຂອງ ສະດວກສະບາຍສະໄໝນີ້ ທຽບໃສ່ແຕ່ກ່ອນ. ແຕ່ກ່ອນນີ້ ໂອ້ຍ ຂ້າມບັກ ບາງເທື່ອນີ້ໄດ້ມາລໍຖ້າບັກຢູ່ ກວ່າຈະຂ້າມໄດ້. ແຕ່ວ່າຕອນນີ້ມີຂົວແລ້ວ ສະບາຍພີ່ນ້ອງ. ເຮົາໄປຕໍ່ເລື້ອຍໆ ພີ່ນ້ອງ ລ່ອງໄປຕໍ່ເລື້ອຍໆ. ແຕ່ກໍຄືອຸ່ນໃຈເວົ້າ ນ້ຳບໍ່ໄຫຼ ກໍເລີຍວ່າໄດ້ເລັ່ງຈັກເຮືອຂຶ້ນຫຼາຍສົມຄວນ ເລັ່ງຈຳສະປີດເລີຍພີ່ນ້ອງ ໄປຈວດໆເລີຍ. ທຽບໃສ່ຕອນທີ່ນ້ຳໄຫຼທີ່ເຮົາລ່ອງມາ 3-4 ວັນກ່ອນ ເຮືອນີ້ບໍ່ຕ້ອງໄດ້ເລັ່ງຫຼາຍ ເພາະວ່ານ້ຳໄຫຼແຮງ ເຮືອກໍຈະໄຫຼໄປຕາມສາຍນ້ຳ ກໍຈະປະຢັດເຊື້ອເພີງເນາະ ປະຢັດນ້ຳມັນໄປຕື່ມ. ໂອ້ ເບິ່ງທາງໜ້າພຸ້ນພີ່ນ້ອງເອີຍ ວ້າວ ນ້ຳໃສບວກກັບພູຜາແບບນັ້ນ ຖືວ່າສວຍງາມ ສວຍງາມຫຼາຍ. ຖ້າເປັນຊ່ວງລະດູຝົນນີ້ບໍ່ຢາກຈະພັນລະນາເນາະ ຄວາມງາມນີ້ສຸດຍອດເລີຍພີ່ນ້ອງເອີຍ. ຮູ້ສຶກວ່າມື້ນີ້ອາກາດປອດໂປ່ງດີ ແລ້ວກະມີແສງແດດພ້ອມ ກະຮ້ອນໜ້ອຍໜຶ່ງພີ່ນ້ອງ ຮ້ອນໜ້ອຍໜຶ່ງ ແຕ່ວ່າເວລາລ່ອງເຮືອຢູ່ກັບນ້ຳແບບນີ້ກະເຢັນ ເຢັນສະບາຍ ບໍ່ວ່າຕອນບ່າຍຕອນສວຍນີ້ເຢັນສະບາຍເລີຍພີ່ນ້ອງ. ລູກຄ້າຂອງອຸ່ນໃຈກະນອນແບບເຕັມທີ່ເລີຍ ນອນແບບສະບາຍເລີຍພີ່ນ້ອງເອີຍ ບັນຍາກາດດີເກີນ. ລ່ອງໄປເລື້ອຍໆ ພູຜາປ່າໄມ້ນີ້ງາມພີ່ນ້ອງ. ເຂດນີ້ຢາກມາຊ່ວງລະດູຝົນເດ້ເນາະ. ໝູ່ບ້ານເຂດນີ້ສັງເກດໄດ້ວ່າຈະເປັນໝູ່ບ້ານໃໝ່ ແລ້ວກະລຽບຕາມແຄມຂອງ ແລ້ວກະມີເສັ້ນທາງ ໜ້າຈະເປັນໝູ່ບ້ານທີ່ວ່າຍ້າຍຂຶ້ນຈາກທີ່ລຸ່ມຕ່ຳ ຕອນເພິ່ນກໍ່ສ້າງເຂື່ອນ ແລ້ວກະແລ້ວເຂື່ອນ ແລ້ວກະປະຊາຊົນຕ້ອງໄດ້ຍ້າຍຂຶ້ນໄປ ຜູ້ທີ່ວ່າຢູ່ລຸ່ມຢູ່ຕ່ຳຕ້ອງໄດ້ຍ້າຍຫຍັບຂຶ້ນໄປເທິງໜ້ອຍໜຶ່ງພີ່ນ້ອງ. ໝູ່ບ້ານຍາວຫຼາຍ ລຽບແຄມນ້ຳໄປ ແຕ່ວ່າຕົ້ນໄມ້ບໍ່ມີ. ສັງເກດວ່າໝູ່ບ້ານຖ້າຫາກວ່າບໍ່ມີຕົ້ນໄມ້ໃຫຍ່ຫຼາຍແບບນີ້ ຈະເປັນໝູ່ບ້ານໃໝ່ທັງນັ້ນເລີຍ. ແລ້ວກະເຮືອນ ບ້ານເຮືອນນີ້ກໍຈະເປັນບ້ານທີ່ວ່າສ້າງຂຶ້ນມາໃໝ່ສ່ວນໃຫຍ່ ກໍໜ້າຈະເປັນໝູ່ບ້ານເກົ່າແດ່ ແລ້ວກະຄົນທີ່ຍ້າຍຂຶ້ນໄປໃໝ່ ແລ້ວກະປະປົນກັນໄປ. ບັນຍາກາດດີຫຼາຍ ສຸດຍອດບັນຍາກາດ ງຽບສະຫງົບ. ຕັ້ງແຕ່ລ່ອງອອກຈາກຫຼວງພະບາງມາຕອນເຊົ້ານີ້ ມາຮອດປັດຈຸບັນນີ້ກໍເຂົ້າ 4 ຊົ່ວໂມງແລ້ວ 4 ຊົ່ວໂມງປາຍແລ້ວພີ່ນ້ອງ 4 ຊົ່ວໂມງປາຍ ເຂົ້າ 4 ຊົ່ວໂມງເຄິ່ງ ຍັງບໍ່ທັນເຫັນເຮືອ ເຫັນເຮືອລຳດຽວ ກໍຖືວ່າງຽບສະຫງົບ. ສ່ວນໃຫຍ່ຄົນກໍຈະບໍ່ຂຶ້ນບໍ່ລ່ອງ ຜູ້ໂດຍສານນີ້ບໍ່ຂຶ້ນບໍ່ລ່ອງ ເຂດນີ້ມີໜ້ອຍສຸດ ກໍຖືວ່າເຮືອໂດຍສານນີ້ບໍ່ມີເລີຍ. ຕອນນີ້ເຮົາຮອດໜ້າເຂື່ອນເປັນທີ່ຮຽບຮ້ອຍພີ່ນ້ອງ ຢູ່ທາງໜ້າພຸ້ນໂຕເຂື່ອນ. ດຽວເຮົາຈະເຊັກກັບເຈົ້າໜ້າທີ່ເຂື່ອນ ເພິ່ນຈະໃຫ້ຂ້າມຕອນນີ້ເລີຍບໍ່ ຫຼືວ່າຕ້ອງໄດ້ລໍຖ້າພີ່ນ້ອງ. ຕອນນີ້ກັບຕັນເຮົາກຳລັງຕິດຕໍ່ຫາເຈົ້າໜ້າທີ່ຜູ້ທີ່ເຝົ້າປະຕູ. ຫາກເພິ່ນໃຫ້ຂ້າມຕອນນີ້ກໍຈະໄປເລີຍ, ຄັນບໍ່ດັ່ງນັ້ນເຮົາກໍຕ້ອງໄດ້ລໍຖ້າແປັບໜຶ່ງພີ່ນ້ອງ. ຫຼັງຈາກເຮົາໄດ້ຕິດຕໍ່ຫາເຈົ້າໜ້າທີ່ ເພິ່ນກໍຍັງບໍ່ທັນໃຫ້ຂ້າມ ເພາະວ່າເພິ່ນພັກກິນເຂົ້າທ່ຽງ. ສະນັ້ນເຮົາຕ້ອງກິນເຂົ້າທ່ຽງກ່ອນພີ່ນ້ອງ. ອາຫານສວຍຂອງເຮົາມື້ນີ້ກໍມີເອາະປາແດກ ມີແກງ ມີຕົ້ມໝາກເຂືອ ລວກຜັກ ເອົາແບບບ້ານໆ ພີ່ນ້ອງ. ຂໍອະນຸຍາດກິນເຂົ້າແປັບໜຶ່ງເນາະ, ດຽວເຮົາຈຶ່ງໄປຕໍ່ພີ່ນ້ອງເອີຍ. ເຂື່ອນຢູ່ທາງໜ້າພຸ້ນ ຢູ່ໃກ້ໆນີ້. ລໍຖ້າຮອດໂມງກ່ອນ. ຫຼັງຈາກພັກກິນເຂົ້າທ່ຽງ 35 ນາທີ ເຈົ້າໜ້າທີ່ເພິ່ນກະໃຫ້ສັນຍານໄປໄດ້ວ່າຊັ້ນພີ່ນ້ອງ. ຕອນນີ້ເຮົາກະເລີ່ມເຂົ້າໄປແລ້ວ ເລີ່ມເຂົ້າໄປ. ເພິ່ນເປີດໃຫ້ເຮົາຜ່ານນີ້ບ່າຍໂມງພີ່ນ້ອງ ບ່າຍໂມງຜ່ານເຂົ້າໄປໄດ້. ການຂ້າມເຂື່ອນນີ້ເພິ່ນຈະບໍ່ມີຄ່າຫຍັງທັງນັ້ນ ເຮົາບໍ່ຈຳເປັນຕ້ອງໄດ້ເສຍເງິນ ຖືວ່າຂ້າມແບບຟຣີໆ ພີ່ນ້ອງ. ນັ້ນຢູ່ກາງເຂື່ອນເລີຍເດ້ນະ ຄ້າຍໆຄືກັບວັດເລີຍ ທີ່ວ່າສ້າງຂຶ້ນມາຢູ່ກາງເຂື່ອນເລີຍພີ່ນ້ອງ. ກວ້າງຫຼາຍເຂື່ອນ ທັງກວ້າງທັງສູງ. ກຳລັງເຂົ້າໄປໃກ້ເລື້ອຍໆ ພີ່ນ້ອງ ເຂົ້າໄປໃກ້ເລື້ອຍໆ. ກະຄືອຸ່ນໃຈເວົ້າໄປ ການຂ້າມເຂື່ອນນີ້ເຮົາຕ້ອງໄດ້ແຈ້ງເຈົ້າໜ້າທີ່ກ່ອນ ກ່ອນຈະເອົາເຮືອເຂົ້າໄປ ເຮົາຕ້ອງໄດ້ຕິດຕໍ່ຫາເຈົ້າໜ້າທີ່. ສ່ວນຫຼາຍກັບຕັນເຮືອທີ່ວ່າເພິ່ນເຄີຍຂຶ້ນໆລ່ອງໆ ຫຼືວ່າຂ້າມນີ້ ເພິ່ນກໍຈະມີເບີຕິດຕໍ່ເຈົ້າໜ້າທີ່ຢູ່ເຂື່ອນນີ້ໂດຍສະເພາະເລີຍ. ແລ້ວຄ່າຂ້າມນີ້ບໍ່ມີພີ່ນ້ອງ ເຮົາຂ້າມຟຣີໆ ບໍ່ຈຳເປັນຕ້ອງໄດ້ເສຍຄ່າຫຍັງເລີຍເນາະ ຂ້າມລ້າໆນີ້ແຫຼະພີ່ນ້ອງເອີຍ. ຕອນນີ້ເຮົາກຳລັງເອົາເຮືອເຂົ້າໄປ. ວ້າວ ຢູ່ໄກເບິ່ງນີ້ຄືນ້ອຍພີ່ນ້ອງ ຢູ່ໄກເບິ່ງນີ້ຄືນ້ອຍໆ ບັດເຂົ້າມາແທ້ໆ ລາວໃຫຍ່ພີ່ນ້ອງເອີຍ ໃຫຍ່ໂຕມະໂຫລານ. ແຕ່ວ່າເຮົາຄ່ອຍໆເຂົ້າໄປ ເຂົ້າໄວບໍ່ໄດ້ ຢ້ານເກີດອຸບັດຕິເຫດ. ເຮົາສັງເກດເບິ່ງໄຟຢູ່ເທິງພຸ້ນ ໄຟເນາະ ໄຟຈະລາຈອນ ຖ້າເປັນສີຂຽວນີ້ເຂົ້າໄປໄດ້ ໄຟໂຕນັ້ນຢູ່ຊ້າຍມືເນາະ. ຖ້າໄຟຍັງເປັນສີແດງຢູ່ ເພິ່ນບໍ່ໃຫ້ເຂົ້າ. ສະນັ້ນໄຟສີຂຽວເຂົ້າໄປໄດ້ພີ່ນ້ອງເອີຍ. ເຈົ້າໜ້າທີ່ເພິ່ນກໍມາຢືນລໍຖ້າເບິ່ງຢູ່ ໃຫ້ຄຳແນະນຳ. ສະບາຍດີ ສະບາຍດີ. ວ້າວ ຕອນຢູ່ໄກເບິ່ງນີ້ຄືວ່າເປັນຊ່ອງນ້ອຍໆ ແຕ່ວ່າເຂົ້າມາແທ້ແລ້ວໃຫຍ່ພີ່ນ້ອງ ໃຫຍ່ຫຼາຍ. ເຮືອເຮົານີ້ກາຍເປັນເຮືອທີ່ວ່ານ້ອຍໆເລີຍເນາະ ເຂົ້າມານີ້. ສະນັ້ນສຳລັບເຮືອໃຫຍ່ໆຢູ່ຕາມແມ່ນ້ຳຂອງນີ້ ຖືວ່າເຂົ້າໄດ້ສະບາຍເລີຍ ໂດຍສະເພາະເປັນເຮືອສຳລານແກ່ນັກທ່ອງທ່ຽວຂຶ້ນໆລ່ອງໆແມ່ນ້ຳຂອງ ກະສາມາດຂ້າມເຂື່ອນຂຶ້ນລ່ອງນ້ຳຂອງນີ້ໄດ້ແບບສະບາຍເລີຍພີ່ນ້ອງ. ຕອນນີ້ເຮົາກະເຂົ້າມາເລື້ອຍໆ ຈົນໃກ້ກັບປະຕູ ເຈົ້າໜ້າທີ່ເພິ່ນກະຈະໃຫ້ສັນຍານບອກວ່າເຮົາຕ້ອງໄດ້ມັດເຮືອຢູ່ຈຸດໃດ. ໜ້າຈະມັດຢູ່ຈຸດທາງໜ້ານີ້ພີ່ນ້ອງ. ເພື່ອຄວາມປອດໄພ ເຮົາຕ້ອງໄດ້ມັດທັງສີ່ດ້ານເລີຍ. ນັ້ນແມ່ນທາງຫຼັງພີ່ນ້ອງ ຢູ່ທາງຫຼັງພຸ້ນ ປະຕູນັ້ນປິດລຽບຮ້ອຍ ທາງເຮົາເຂົ້າມາເມື່ອກີ້ ປິດລຽບຮ້ອຍ. ຫຼັງຈາກນັ້ນເຮົາກໍຕ້ອງໄດ້ມັດເຮືອກ່ອນ ມັດທັງສີ່ດ້ານໃຫ້ມັນຢູ່ເຄິ່ງກາງ ເຄິ່ງກາງນ້ຳ ຫຼືວ່າເຄິ່ງກາງຊ່ອງນີ້ເລີຍ ບໍ່ໃຫ້ຕິດຢູ່ແຄມໃດແຄມໜຶ່ງ. ເຮົາຕ້ອງໄດ້ມັດທັງສີ່ດ້ານເລີຍພີ່ນ້ອງ ທັງຫົວຈ່ອງໄວ້ສອງຂ້າງ ແລ້ວກະມັດທັງທ້າຍເຮືອຈ່ອງທັງສອງຂ້າງ ໃຫ້ເຮືອຢູ່ເຄິ່ງກາງນີ້ພໍດີ. ເວລາເພິ່ນປ່ອຍນ້ຳລົງ ມັນຈຶ່ງຊິບໍ່ເກີດອັນຕະລາຍ ຫຼືວ່າເກີດອຸບັດຕິເຫດພີ່ນ້ອງ. ຕອນນີ້ອຸ່ນໃຈຂຶ້ນມາຢູ່ຫຼັງຄາ ເພາະວ່າຖ່າຍບໍ່ແຈ້ງດີປານໃດ. ເຮືອເຮົາກະຢູ່ໃຈກາງແລ້ວຕອນນີ້ ຢູ່ໃຈກາງແລ້ວ. ດຽວເພິ່ນມັດດີໆ ແລ້ວກະຈະມີສັນຍານເຕືອນໃຫ້ປ່ອຍນ້ຳລົງພີ່ນ້ອງ. ວ້າວ ນ້ຳນີ້ມັນຈະຢູ່ນີ້ຈັກລ້ານຕັນພີ່ນ້ອງເອີຍ ມັນຈະຢູ່ຫຼາຍປານໃດ ແຕ່ວ່າເບິ່ງວ່າເຮົາຈະລົງໄປຕ່ຳປານໃດພີ່ນ້ອງ. ແລ້ວຈະໃຊ້ເວລາໃນການປ່ອຍນ້ຳອອກນີ້ໄວປານໃດ. ຕອນນີ້ນ້ຳນີ້ເລີ່ມປ່ອຍລະ ເພາະວ່າເຮືອເຮົາເລີ່ມ ເຮົາມັດດີໆແລ້ວ ກະເພິ່ນກະເລີ່ມປ່ອຍນ້ຳອອກ ລົງໄວພີ່ນ້ອງ ຖືວ່າລົງໄວຂະໜາດ. ນ້ຳນີ້ອາດຈະອອກຫຼາຍພໍສົມຄວນຢູ່ທາງລຸ່ມ ເພາະວ່າສັງເກດເບິ່ງນີ້ລົງບັກໄວໆນີ້ ລົງບັກໄວໆ ບ່ອນເຮົາມັດເຮືອນີ້ກະລົງໄປພ້ອມກັນ. ຖືວ່າຮູ້ສຶກໄດ້ເລີຍ ເຮົາຢູ່ເຮືອນີ້ຮູ້ສຶກວ່າມັນຕ່ຳລົງເລື້ອຍໆ. ຜ່ານໄປແຕ່ໜ້ອຍດຽວພີ່ນ້ອງ ລົງໄປຫຼາຍແມັດພໍສົມຄວນ ແຕ່ຍັງບໍ່ສຸດ ບໍ່ຈ້ຳພື້ນ ຕ້ອງລົງໄປເລື້ອຍໆ ໄວຂະໜາດ. ຂະໜາດວ່ານ້ຳຫຼາຍຂະໜາດນີ້ ມັນຍັງລົງໄວຂະໜາດນີ້ພີ່ນ້ອງ. ຜ່ານໄປ 10 ນາທີ ລົງຫຼາຍຂະໜາດນີ້ເລີຍ. ອັນນັ້ນຈະເປັນປະຕູທາງເຮົາເຂົ້າມາມື້ກີ້ ຖືວ່າປິດແບບບໍ່ສະໜິດ 100% ກໍເລີຍວ່າເຫັນນ້ຳອອກມາໜ້ອຍໜຶ່ງ. ໜ້າຈະຮອດພື້ນແລ້ວພີ່ນ້ອງ ປະຕູເປີດແລ້ວ ເຫັນນ້ຳໄຫຼເຂົ້າມາຈາກຝັ່ງນັ້ນ ປະຕູເລີ່ມເປີດລະ 10 ປາຍນາທີ ປະມານ 20 ນາທີ ປະມານ 20 ນາທີໃນການປ່ອຍນ້ຳ. ປະຕູເປີດແລ້ວ ແຕ່ວ່າຍັງບໍ່ທັນລົງໄປພື້ນທາງຫຼັງເຂື່ອນພີ່ນ້ອງ ຍັງບໍ່ທັນລົງໄປພື້ນ ໜ້າຈະເປັນສອງຂັ້ນ ອອກຈາກຂັ້ນນີ້ໜ້າຈະໄປຕື່ມຂັ້ນໜຶ່ງ ເພາະວ່າຖ້າເປັນຂັ້ນດຽວມັນຈະສູງເກີນໄປ. ປະຕູນີ້ກໍເປີດຊ້າພີ່ນ້ອງ ຊົ່ວຊິເປີດເຕັມທີ່ ດຽວເພິ່ນຈະມີສັນຍານເຕືອນ ແລ້ວກໍໃຫ້ເຮົາປ່ອຍເຮືອ. ລຽບຮ້ອຍພີ່ນ້ອງ ລຽບຮ້ອຍ. ບາດນີ້ເຮົາແກ້ເຊືອກ ແກ້ເຊືອກແລ້ວກໍຄ່ອຍຫຍັບເຂົ້າໄປອີກຕື່ມຂັ້ນໜຶ່ງ. ວ້າວ ຄວາມສູງພີ່ນ້ອງເອີຍ ຫຼາຍສິບແມັດ ຫຼາຍສິບແມັດ. ຕອນນີ້ເຮົາກຳລັງເຄື່ອນຍ້າຍເຮືອເຂົ້າໄປທາງໜ້າຕື່ມ. ຫຼັງຈາກເຮົາຍ້າຍເຮືອເຂົ້າໄປລັອກທີສອງ ຫຼືວ່າຊັ້ນທີສອງແລ້ວ ບາດນັ້ນປະຕູນີ້ໜ້າຈະປິດ. ຕອນນີ້ເຮົາເຂົ້າມາຢູ່ລັອກທີສອງເປັນທີ່ຮຽບຮ້ອຍພີ່ນ້ອງ. ອອກຈາກລັອກນີ້ໜ້າຈະໄປເຖິງລະດັບນ້ຳຢູ່ທາງລຸ່ມ. ຕອນນີ້ປະຕູທາງຫຼັງປິດລຽບຮ້ອຍ ປະຕູປິດລຽບຮ້ອຍ. ຫຼັງຈາກປະຕູນີ້ປິດແລ້ວ ເຮືອມັດເປັນທີ່ຮຽບຮ້ອຍແລ້ວ ກໍຈະປ່ອຍນ້ຳຄືມື້ກີ້ນີ້ເລີຍ ເຮັດແບບດຽວກັນເລີຍພີ່ນ້ອງ. ຜ່ານໄປ 20 ປາຍນາທີພີ່ນ້ອງ ຕອນນີ້ປ່ອຍນ້ຳລົງ ປ່ອຍນ້ຳລົງແລ້ວ ກະລົງຫຼາຍແມັດພໍສົມຄວນ ທຽບໃສ່ມື້ກີ້ນີ້ ໜ້າຈະສ່ຳໆກັນເລີຍ ຫຼາຍສິບແມັດພີ່ນ້ອງ. ຕອນນີ້ໜ້າຈະໃກ້ຮອດພື້ນລະ ລຽບຮ້ອຍ. ຕອນນີ້ພີ່ນ້ອງເອີຍ ຖືວ່າເຖິງລະດັບນ້ຳຢູ່ທາງລຸ່ມເຂື່ອນເປັນທີ່ຮຽບຮ້ອຍ. ຕອນນີ້ປະຕູກຳລັງເປີດ ເຫັນນ້ຳໄຫຼເຂົ້າມາໜ້ອຍໜຶ່ງ ນ້ຳມັນຕີກັບເຂົ້າມາ. ປະຕູນີ້ກໍເລີ່ມເປີດອອກແລ້ວບາດນີ້. ຄ່ອຍໆເປີດເນາະ. ວ້າວ ເບິ່ງຂຶ້ນໄປເທິງພຸ້ນພີ່ນ້ອງ ຄວາມສູງ. ເປີດອອກໄປເຫັນຈາງປາງຢູ່ທາງໜ້າ ເຫັນພູຜາ ເຫັນປ່າໄມ້ແລ້ວພີ່ນ້ອງ. ກໍແປວ່າຕອນນີ້ເຮົາຢູ່ລະດັບນ້ຳໃຕ້ເຂື່ອນເປັນທີ່ຮຽບຮ້ອຍ. ວ້າວ ໃຊ້ເວລາໄປທັງໝົດໃນການຂ້າມເຂື່ອນນີ້ເປັນຊົ່ວໂມງພີ່ນ້ອງ. ຊົ່ວໂມງໜຶ່ງ ຊົ່ວໂມງປາຍໜ້ອຍໜຶ່ງ. ອັນນີ້ເຮົາມາຊ້ານຳການມັດເຮືອ ແຕ່ວ່າການປ່ອຍນ້ຳ ປິດປະຕູ ເປີດປະຕູນີ້ກໍບໍ່ໄດ້ດົນຂະໜາດນັ້ນ ເນື່ອງຈາກວ່າການມັດເຮືອບາງຄັ້ງນີ້ຈະຫຍຸ້ງຍາກໜ້ອຍໜຶ່ງ ແລະ ອີກຢ່າງລູກເຮືອບໍ່ຊຳນານປານໃດເນາະ ໃນການມັດເຮືອ ກໍຈະໃຊ້ເວລາໄປຕື່ມ. ລຽບຮ້ອຍ ປະຕູປິດ ສັນຍານເຕືອນປຶບ ເຮົາກໍແກ່ເຮືອພີ່ນ້ອງ. ສັນຍານເຕືອນ ໃນການແກ່ເຮືອນີ້ ເຮົາຈະມີວິທີເຮັດເປັນບ່ວງ ແລ້ວກໍໂຍນແບບນີ້. ລຽບຮ້ອຍ ອອກແລ້ວເນາະ. ແກ່ແບບງ່າຍໆ. ທາງນີ້ກໍເຮັດເຊັ່ນດຽວກັນ ຢູ່ທາງຫຼັງກໍເຊັ່ນດຽວກັນ. ລຽບຮ້ອຍພີ່ນ້ອງ ຕອນນີ້ເຮົາເຄື່ອນເຮືອອອກຈາກໂຕເຂື່ອນ. ຄວາມໜາຄວາມໃຫຍ່ພີ່ນ້ອງ ອະລັງການງານສ້າງ. ໂອເຄ ບາດນີ້ລ່ອງໄປໄດ້ພີ່ນ້ອງ. ອອກຈາກນີ້ໄປຈະເປັນແມ່ນ້ຳທີ່ວ່າໄຫຼປົກກະຕິຕາມແມ່ນ້ຳຂອງແບບທຳມະຊາດເລີຍ. ເພາະວ່າຕອນເຊົ້ານີ້ເຮົາລ່ອງມາຕັ້ງແຕ່ຫຼວງພະບາງຈົນມາຮອດໂຕເຂື່ອນນີ້ ກໍຄືນ້ຳຍື່ງຈາກເຂື່ອນ. ສະນັ້ນກໍຈະບໍ່ເປັນນ້ຳໄຫຼແບບທຳມະຊາດ, ແຕ່ວ່າອອກຈາກນີ້ໄປຈະເປັນແມ່ນ້ຳທຳມະຊາດເລີຍ. ວ້າວ ເບິ່ງໂຕເຂື່ອນອອກຈາກນີ້ໄປພີ່ນ້ອງ. ດີແຕ່ເຮົາໄດ້ກິນເຂົ້າສວຍກ່ອນ ຈະຂ້າມເຂື່ອນ. ຄັນບໍ່ຊັ້ນນີ້ກໍຈະໄດ້ກິນເຂົ້າສວຍຊ້າພໍສົມຄວນ. ຕອນນີ້ກໍຮອດ 2 ໂມງ 2 ໂມງປາຍແລ້ວພີ່ນ້ອງ. ເຮົາຈະລ່ອງໄປຕື່ມປະມານ 2 ຊົ່ວໂມງປາຍ ແລ້ວກໍຈະຊອກບ່ອນພັກຕັ້ງແຄມນອນລະ ເພາະວ່າແຜນຂອງເຮົາມື້ນີ້ອາດຈະນອນຢູ່ດອນຊາຍ ເຂດໃດເຂດໜຶ່ງຢູ່ທາງໜ້າ. ວ້າວ ເຂື່ອນສຸດຍອດເລີຍພີ່ນ້ອງເອີຍ. ມາເຂດນີ້ກະເຫັນພູຜາປ່າໄມ້ເໝືອນເດີມ, ແຕ່ວ່າສິ່ງທີ່ແຕກຕ່າງຈາກໜ້າເຂື່ອນກໍຄື ມີຫີນມີຜາຢູ່ຕາມສາຍນ້ຳແບບນີ້ເລີຍພີ່ນ້ອງ, ບາງຄັ້ງກໍຢູ່ກາງເຄິ່ງແມ່ນ້ຳເລີຍ ແລ້ວກໍນ້ຳໄຫຼແຮງ, ສະນັ້ນເຮືອເຮົາກໍຈະໄດ້ຜ່ອນຄວາມໄວລົງ, ຈະບໍ່ໄດ້ເລັ່ງຄືມື້ກີ້. ຕອນເຊົ້ານີ້ເລັ່ງແຮງຫຼາຍພີ່ນ້ອງ. ຕອນນີ້ເຮົາຜ່ອນຄວາມໄວໃຫ້ມັນໄຫຼໄປກັບສາຍນ້ຳ, ປະຢັດນ້ຳມັນໄປຕື່ມເນາະ. ລ່ອງມາຫຼາຍເຂດຢູ່ຕາມລ່ອງແມ່ນ້ຳຂອງນີ້ ຖືວ່າບໍ່ມີສັນຍານ, ສັນຍານໂທລະສັບນີ້ຫາຍ, ແຕ່ວ່າມາເຂດນີ້ ເຂດໃດເຫັນມີໝູ່ບ້ານຫຼາຍ, ໝູ່ບ້ານໃຫຍ່ ແລະເຫັນມີເສົາສັນຍານແບບນັ້ນເນາະ ຢູ່ເທິງພູ ກໍຈະສາມາດໃຊ້ໂທລະສັບໄດ້. ບາງບ່ອນບາງເຂດນີ້ຈະມີແຕ່ສັນຍານໂທລະສັບ, ແຕ່ວ່າສັນຍານເນັດນີ້ໃຊ້ງານບໍ່ໄດ້ເລີຍພີ່ນ້ອງ. ໝູ່ບ້ານລຽບຕາມແຄມນ້ຳເຂດນີ້ກໍຍັງຢູ່ລຸ່ມຕ່ຳ, ຢູ່ທາງໜ້າເຂື່ອນແຕ່ກ່ອນກໍຈະເປັນໝູ່ບ້ານຄ້າຍໆກັບແບບນີ້ແຫຼະ, ຢູ່ຕິດໆກັບແຄມນ້ຳ ແລ້ວກໍຢູ່ລຸ່ມຢູ່ຕ່ຳແບບນີ້, ແຕ່ວ່າຫຼັງຈາກນັ້ນເພິ່ນກໍຍ້າຍຂຶ້ນໄປ. ແຕ່ວ່າເຂດນີ້ກໍເປັນບ້ານທີ່ວ່າຕັ້ງແຕ່ກຳເນີດພຸ້ນແຫຼະພີ່ນ້ອງ, ເປັນໝູ່ບ້ານຢູ່ມາຕັ້ງແຕ່ສະໄໝກ່ອນ ກໍຈະເປັນແບບນີ້. ແຕ່ວ່າມື້ນີ້ເຮົາອາດຈະບໍ່ມີເວລາແວ່ໝູ່ບ້ານພີ່ນ້ອງ, ເພາະວ່າເປັນມື້ທີ່ວ່າເຮົາລ່ອງໃນໄລຍະຍາວທີ່ສຸດເລີຍ. ມື້ເຊົ້ານີ້ໃຊ້ເວລາໄປເກືອບ 5 ຊົ່ວໂມງ ໃນການລ່ອງຈາກຫຼວງພະບາງມາຫາຕົວເຂື່ອນ, ແຕ່ວ່າຕອນນີ້ເຮົາຍັງບໍ່ຮູ້ວ່າເຮົາຈະໄປພັກຢູ່ເຂດໃດເທື່ອ, ສະນັ້ນເຮົາກໍລ່ອງໄປກ່ອນພີ່ນ້ອງ, ຈະບໍ່ແວ່ເທື່ອເນາະ. ເບິ່ງພູຢູ່ທາງໜ້າພຸ້ນພີ່ນ້ອງ, ສູງຂະໜາດ, ພູສູງ, ແລ້ວກະແມ່ນ້ຳນີ້ຢາກວ່າກວ້າງກ່ອນຢູ່ເຂດພາກເໜືອ, ແລ້ວກະນ້ຳໃສ ທຽບໃສ່ຢູ່ທາງເໜືອ, ຈາກຫຼວງພະບາງຂຶ້ນໄປ ນ້ຳນີ້ຈະໃສ. ຢູ່ເຄິ່ງກາງແມ່ນ້ຳຂອງກໍຈະມີຫຼາຍບ່ອນຫຼາຍເຂດທີ່ວ່າເປັນເກາະເປັນດອນແບບນີ້ ແລ້ວກໍມີຫີນແບບນີ້. ຖ້າບໍ່ຮູ້ທາງແທ້ໆກໍຄື ອຸ່ນໃຈເວົ້າໄປກ່ອນໜ້ານີ້ ອັນຕະລາຍສຸດໆເລີຍ. ບາງທີເປັນຊ່ອງນ້ອຍໆເຂົ້າໄປ ແຕ່ວ່າເຮົາບໍ່ແນ່ໃຈວ່າທາງໜ້າຈະມີຫີນຫຼືບໍ່. ຄືແບບນີ້ ທາງໜ້ານີ້ພີ່ນ້ອງ ໄປທາງຂວານີ້ກໍເປັນຮ່ອມ ເປັນຊ່ອງນ້ອຍໆ ທີ່ວ່ານ້ຳໄຫຼ ແລ້ວກໍມີຫີນຫຼາຍເລີຍລະ. ແຕ່ວ່າກໍມີຊ່ອງທີ່ວ່າເຮືອສາມາດລ່ອງໄປໄດ້, ສະນັ້ນກັບຕັນ ຫຼືວ່າໂຊເຟີເຮືອນີ້ຕ້ອງຮູ້ທາງໄປແທ້ໆ. ຄັນຖ້າຫຼົງທາງນີ້ ຫຼືວ່າໄປຕຳຫີນຕຳກ້ອນນີ້ ຖືວ່າຈົບການເດີນທາງເລີຍພີ່ນ້ອງ. ວ້າວ ມາເຂດນີ້ຈະເລີ່ມເຫັນເຄື່ອງດູດຄຳແລ້ວພີ່ນ້ອງ, ເຄື່ອງຮ່ອນຄຳ. ໂອ້ ບໍ່ໃຫ້ຖ່າຍພີ່ນ້ອງເອີຍ, ຍົກມືໃສ່ໄປເລີຍວ່າຊັ້ນ, ບໍ່ໃຫ້ຖ່າຍ. ເລີ່ມເຫັນແລ້ວພີ່ນ້ອງ, ເພາະວ່າຢູ່ໜ້າເຂື່ອນນ້ຳເລິກຈະບໍ່ມີ, ນອກຈາກວ່າອອກຈາກຫຼວງພະບາງຂຶ້ນໄປທາງເໜືອພຸ້ນ ຈະເຫັນຫຼາຍບ່ອນຫຼາຍທີ່, ແຕ່ວ່າຕອນນີ້ຢູ່ຫຼັງຈາກເຂື່ອນລົງມາກໍເລີ່ມເຫັນລະ. ການດູດຄຳຮ່ອນຄຳທີ່ວ່າໃຊ້ເຄື່ອງຈັກເຄື່ອງຍົນແບບນີ້ ມີຫຼາຍບ່ອນເລີຍພີ່ນ້ອງ, ມີຫຼາຍບ່ອນ. ມື້ກີ້ນີ້ເຮົາພະຍາຍາມຈອດເບິ່ງຈຸດໜຶ່ງ, ແຕ່ວ່າເພິ່ນບໍ່ໃຫ້ຈອດເບິ່ງພີ່ນ້ອງ. ສ່ວນໃຫຍ່ຕາມທີ່ເຮົາຈອດເບິ່ງມື້ກີ້ນີ້ຈະເປັນຄົນຫວຽດກັບຄົນຈີນພີ່ນ້ອງ ມາເຮັດດູດຄຳຮ່ອນຄຳແບບນີ້ ຖືວ່າຫຼາຍເລີຍເນາະ, ແຕ່ວ່າບໍ່ຮູ້ວ່າຕໍ່ໄປນີ້ຈະຫຼາຍໄປສ່ຳໃດຢູ່ທາງໜ້າ. ຜ່ານມາມື້ກີ້ນີ້ກໍຫຼາຍພໍສົມຄວນ ມີຢູ່ເປັນຈຸດເປັນຈຸດ ແລະ ອັນຕະລາຍເພິ່ນນິງເຊືອກມັດເຮືອ ບາງເທື່ອນີ້ນິງມາຮອດຕາຝັ່ງພີ້ ເຮົາກໍຕ້ອງໄດ້ລະວັງໜ້ອຍໜຶ່ງ ຖ້າເຮືອເຮົາໄປຕຳໃສ່ເຊືອກຫັ້ນ ກໍຖືວ່າອັນຕະລາຍສຸດເລີຍເນາະ. ເບິ່ງແມ່ນ້ຳຂອງແບບນີ້ ທາງໜ້າບາງຄັ້ງນີ້ເກືອບວ່າບໍ່ຮູ້ວ່າທາງຊິໄປທາງໃດເລີຍ ຖືວ່າເກືອບວ່າຕັນເລີຍ ຫີນຜາ ບໍ່ແນ່ໃຈວ່ານ້ຳເຂດນີ້ຈະເລິກປານໃດ. ຖ້າເປັນລະດູຝົນ ຊ່ວງທີ່ນ້ຳຫຼາຍນ້ຳຂຶ້ນ ອາດຈະຖ້ວມຫີນນີ້ທັງໝົດເລີຍ ແຕ່ວ່າເວລານ້ຳຂຶ້ນບໍ່ສູງປານໃດ ຢູ່ລະດັບກາຍຫີນຂຶ້ນໄປໜ້ອຍໜຶ່ງນີ້ ອັນຕະລາຍສຸດໆເລີຍໃນການລ່ອງເຮືອພີ່ນ້ອງ ເຂດນີ້ ຖ້າບໍ່ຮູ້ທາງໄປແທ້ໆ. ວ້າວ ເບິ່ງທາງຫຼັງນີ້ກໍງາມເຊັ່ນກັນ ບາງບ່ອນນ້ຳໄຫຼແຮງໆ ພີ່ນ້ອງ ເຮືອເຮົາຕ້ອງໄດ້ຜ່ອນ ຖ້າເລັ່ງໄວອັນຕະລາຍ ຕ້ອງໄດ້ຜ່ອນຄວາມໄວລົງ ແຕ່ວ່າເຮົາກໍຕ້ອງໄດ້ເລັ່ງໜ້ອຍໜຶ່ງ ບ່ອນທີ່ວ່າສາມາດເລັ່ງໄດ້ ເພາະວ່າມື້ນີ້ເຮົາອາດຈະຊ້າ ເຮົາອາດຈະໄປຮອດບ່ອນເຮົານອນຊ້າໜ້ອຍໜຶ່ງ. ມາເຂດນີ້ເບິ່ງປ່າໄມ້ຄືວ່າອຸດົມສົມບູນ ເລີ່ມເຢັນລະພີ່ນ້ອງ ເພາະວ່າຕອນນີ້ກໍເລີ່ມແລງໜ້ອຍໜຶ່ງລະ ອາກາດເລີ່ມເຢັນ ມັນໃກ້ໆກັບຈະຮອດບ່ອນທີ່ເຮົາຈະພັກມື້ແລງລະ. ຕອນນີ້ກຳລັງຊອກຈຸດພັກພີ່ນ້ອງ ຢາກພັກຢູ່ຈຸດເຂດນີ້ ແຕ່ວ່າບໍ່ມີດອນຊາຍທີ່ເໝາະສົມ ສະນັ້ນເຮົາຈະລ່ອງໄປຕື່ມໜ້ອຍໜຶ່ງ. ໝູ່ບ້ານບໍ່ມີຢູ່ເຂດນີ້ເນາະ ໝູ່ບ້ານບໍ່ມີ ແຕ່ວ່າເຮົາຈະນອນແບບຢູ່ດອນຊາຍເຂດໄກໝູ່ບ້ານໜ້ອຍໜຶ່ງກໍໄດ້. ໃນທີ່ສຸດເຮົາກໍມາຮອດຈຸດທີ່ເຮົາຊິພັກແລ້ວພີ່ນ້ອງ. ດອນຊາຍຢູ່ທາງຂວາມື ຢູ່ທາງໜ້າ ເປັນດອນຊາຍທີ່ງາມ ແລະກໍເໝາະສົມສຳລັບການພັກຕັ້ງແຄມ ແລະກໍນອນຢູ່ນີ້. ກະມື້ນີ້ເຮົາລ່ອງຖືວ່າໄກພໍສົມຄວນ ໃຊ້ເວລາໄປ 7 ຊົ່ວໂມງກວ່າພີ່ນ້ອງ ຕັ້ງແຕ່ຫຼວງພະບາງຈົນມາຮອດເຂດນີ້ ຈະເອີ້ນວ່າເຂດບ້ານປາກຍັນ ບ້ານປາກຍັນ. ເຮົາຈະພັກຢູ່ນີ້ເນາະ ມື້ນີ້ເນາະ. ໂອ້ ດອນຊາຍນີ້ຄັກເລີຍ ດອນຊາຍນີ້ພີ່ນ້ອງ. ຢູ່ໄກເບິ່ງນີ້ຄືນ້ອຍໆ ດອນນ້ອຍໆ ແຕ່ວ່າເຂົ້າມາໃກ້ແລ້ວດອນໃຫຍ່ ພໍດີເລີຍພີ່ນ້ອງ. ເຮົາຕັ້ງແຄມ ມື້ນີ້ເຮົາຈະຕັ້ງແຄມນອນນີ້ ແລ້ວກໍຈະຄົວກິນພ້ອມ ເພາະວ່າຕອນນີ້ກໍຍັງບໍ່ທັນຄ່ຳແບບສະໜິດເທື່ອ ເອົາແລງແດ່. ຂະໜາດເຮົາອອກມາແຕ່ເຊົ້າພີ່ນ້ອງ 8 ໂມງເຄິ່ງອອກຈາກຫຼວງພະບາງ ມາຮອດນີ້ເກືອບຄ່ຳ. ອູ້ ວິວງາມ ວິວງາມພີ່ນ້ອງເອີຍ. ຂຶ້ນມາຢູ່ເທິງງາມສຸດເລີຍ ຢູ່ດອນນີ້ຖ່າຍອອກໄປ ຈະມີໝູ່ບ້ານຢູ່ໃຕ້ພຸ້ນ ແຕ່ວ່າບໍ່ໄດ້ຢູ່ໃກ້ກັບຈຸດທີ່ເຮົາພັກ ໜ້າຈະເປັນບ້ານປາກຍັນ. ຫຼັງຈາກນີ້ທຸກຄົນກໍຈະແບ່ງໜ້າທີ່ກັນເຮັດ. ເຮົາຈະເອົາໂຕະເອົາຕັ່ງລົງຈາກເຮືອມາ ແລ້ວກໍຕັ້ງເອົາເຕັນມາສຳລັບນອນອີກ. ລຽບຮ້ອຍແລ້ວ ເຮົາກໍຈະເລີ່ມຄົວກິນພີ່ນ້ອງ. ຕອນນີ້ອຸ່ນໃຈຂຶ້ນມາຢູ່ເທິງພີ້ ເບິ່ງລົງໄປ ຂຶ້ນມາເທິງດອນຊາຍກໍສູງພໍສົມຄວນພີ່ນ້ອງ. ຂຶ້ນມາຊອກໄມ້ໄປເຮັດຟືນດັງໄຟຄົວກິນ. ວ້າວ ສຸດຍອດນີ້ ຈຸດນີ້ສຸດຍອດເລີຍເນາະ. ເລືອກຖືກບ່ອນແລ້ວມື້ນີ້ ສຸດຍອດເລີຍ ຄັກສຸດ. ໂອເຄ ບາດນີ້ມອບໜ້າທີ່ໃຫ້ ໜ້າທີ່ໃຜໜ້າທີ່ລາວ. ທຸກໆຄົນມີໜ້າທີ່ຂອງຕົນເອງ ລຸຍກັນເລີຍ. ເຮົາມາເລີ່ມຈາກເມນູຈີ່ຍອດຫວາຍມື້ນີ້ພີ່ນ້ອງ. ຍອດຫວາຍ ຈະຕຳແຈ່ວຍອດຫວາຍມື້ນີ້ ເອົາຄັກໆ ໃຫ້ຝຣັ່ງໄດ້ຊິມເບິ່ງກ່ອນ. ເຮົາມີຫຼາຍຢູ່. ອັນນີ້ກໍກຳລັງພາເຮັດໄມ້ຮີບປີ້ງປາ. ກະມີປາທີ່ວ່າເຮົາໃສ່ມອງຕຶກເບັດ ປາກົດກະມີ ມີປີ້ງໄກ່ ໜຶ້ງເຂົ້າໜຽວພ້ອມພີ່ນ້ອງ ສຸດຍອດເລີຍເນາະ ເຂົ້າໜຽວ ຈ້ຳແຈ່ວຍອດຫວາຍ. ກະຊິປະມານນີ້ພີ່ນ້ອງ ສຳລັບການເດີນເຮືອ ຫຼືວ່າລ່ອງເຮືອມື້ນີ້ ເປັນມື້ທີຫ້າທີ່ເຮົາລ່ອງຈາກຫຼວງພະບາງຈົນມາຮອດຈຸດນີ້ ຈະເປັນເຂດຈຸດບ້ານປາກຍັນ. ຈັ່ງໃດກໍລໍຕິດຕາມກັນ ມື້ອື່ນເຮົາຈະລ່ອງຈາກນີ້ໄປຫາທີ່ ຕາມແຜນຈະໄປທີ່ປາກລາຍເນາະ ລອງໄປລໍໄປລຸ້ນເບິ່ງນຳກັນພີ່ນ້ອງ. ຈັ່ງໃດກໍເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ ສະບາຍດີ.